進行大國交。 ກ່ຽວຂ້ອງກັບກຸ່ມມາເຟຍຈີນທີ່ກຳລັງເປັນຂ່າວດັງໃນປະເທດໄທ, ພ້ອມທັງທ້າໃຫ້ທາງການໄທມາພິສູດດ້ວຍຕົນເອງ, ພ້ອມທັງຢືນຢັນວ່າຕົນບໍ່ແມ່ນເຈົ້າພໍ່ຢາເສບຕິດ, ແຕ່ຕັ້ງໃຈມາພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳ ສປປ ລາວ ໃຫ້ຈະເລີນກ້າວໜ້າຢ່າງແທ້ຈິງ. ເຊິ່ງໃນວັນທີ 3 ເດືອນທັນວາ ປີ 2022 ທີ່ຜ່ານມາ, ທາງສຳນັກຂ່າວໄທໄດ້ລົງທຶນເດີນທາງໄປທີ່ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ສປປ ລາວ ເພື່ອມາສຳພາດທ່ານ ເຈົ້າເຫວີຍ ເປັນຄັ້ງທຳອິດໃນຮອບ 15 ປີ, ເພື່ອມາສຳພາດໃນຫົວຂໍ້ທີ່ທ່ານ ເຈົ້າເຫວີຍ ຖືກກ່າວຫາວ່າເປັນໜຶ່ງໃນເບື້ອງຫຼັງຂອງກຸ່ມມາເຟຍຈີນສີເທົາທີ່ກຳລັງເປັນຂ່າວດັງໃນປະເທດໄທ. ໂດຍທາງສຳນັກຂ່າວໄທໄດ້ເດີນທາງໄປພົບກັບທ່ານ ເຈົ້າເຫວີຍ ປະທານເຂດເສດຖະກິດພິເສດສາມຫຼ່ຽມທອງຄຳ ທີ່ຫໍພະລາຊະວັງຈຳລອງ. ເຊິ່ງພາບທຳອິດທີ່ເຫັນທ່ານ ເຈົ້າເຫວີຍ ໃນໄວອາຍຸ 71 ປີ ທີ່ກຳລັງນັ່ງດື່ມຊາ ໃສ່ເສື້ອຜ້າສະບາຍໆ ຕາມສະຕາຍຊາວຈີນທົ່ວໄປ ແລະ ໃນບົດສຳພາດ ທ່ານ ເຈົ້າເຫວີຍ ໄດ້ຍອມຮັບວ່າ ບໍ່ໄດ້ຮູ້ສຶກແປກໃຈທີ່ຖືກພາດພິງໄປກ່ຽວຂ້ອງກັບຂ່າວກຸ່ມມາເຟຍຈີນສີເທົາໃນປະເທດໄທ ທີ່ກຳລັງເປັນຂ່າວດັງໃນຕອນນີ້. ເພາະຕະຫຼອດເວລາທີ່ຜ່ານມາ, ຕົນມັກຈະຖືກກ່າວຫາວ່າເປັນຜູ້ທີ່ມີອິດທິພົນ ແລະ ກ່ຽວຂ້ອງກັບຢາເສບຕິດ ແລະ ມາໃນມື້ນີ້ກໍໄດ້ອອກມາເປີດໃຈເປັນຄັ້ງທຳອິດໃນຮອບ 15 ປີ, ເຊິ່ງເພິ່ນໄດ້ກ່າວວ່າ ມື້ນີ້ເຂດເສດຖະກິດພິເສດສາມຫຼ່ຽມຄຳຖືກພັດທະນາໄປໄກຫຼາຍກວ່າທີ່ຫຼາຍໆຄົນຄິດໄວ້. ເຊິ່ງພາຍໃຕ້ການເຮັດວຽກຮ່ວມກັບລັດຖະບານຂອງ ສປປ ລາວ ທາງດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການທ່ອງທ່ຽວ, ລວມໄປເຖິງການປ້ອງກັນ ແລະ ການປາບປາມຢາເສບຕິດ. ຕັ້ງແຕ່ຕົນໄດ້ເຂົ້າມາພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳ ຕັ້ງແຕ່ປີ 2007 ຈົນເຖິງປັດຈຸບັນ, ມັກຈະຖືກຄົນພາຍນອກຕ່າງເບິ່ງວ່າເປັນພື້ນທີ່ສີເທົາ, ເປັນແຫຼ່ງຄ້າຢາເສບຕິດ ແລະ ແຫຼ່ງຟອກເງິນ, ເພາະມີກາຊິໂນຄິງໂຣມັນຕັ້ງຢູ່ນຳ. ແຕ່ມາຮອດປັດຈຸບັນ, ຖ້າຫາກຜູ້ໃດໄດ້ເຂົ້າມາສຳຜັດແລ້ວຈະຮູ້ວ່າ ກາຊິໂນຄືສ່ວນໜຶ່ງຂອງການລົງທຶນເທົ່ານັ້ນ. ປັດຈຸບັນໄດ້ມີກຸ່ມລົງທຶນຈາກສິງກະໂປໄດ້ເຂົ້າມາເຊົ່າກາຊິໂນໃນໄລຍະຍາວ, ພ້ອມທັງປ່ຽນຊື່ມາເປັນ ອາວລັກຊີກາຊິໂນ ເຊິ່ງມີນັກລົງທຶນ ໂດຍມີນັກລົງທຶນທີ່ມີຊື່ສຽງໂດ່ງດັງ ເຊິ່ງມີຊື່ວ່າ ສະກາຍ ເປັນຄົນສິງກະໂປ ອາຍຸ 49 ປີ, ເປັນຜູ້ບໍລິຫານກາຊິໂນໃນປັດຈຸບັນ. ນອກຈາກນີ້, ທ່ານ ເຈົ້າເຫວີຍ ຍັງໄດ້ກ່າວວ່າ ແຕ່ຫຼາຍກວ່ານັ້ນ, ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ ນັ້ນກໍຄື ເມືອງໃໝ່ທີ່ມີເປົ້າໝາຍຈະເຕີບໃຫຍ່ໃນລະດັບໂລກ. ພວກເຮົາມາໄກເກີນກວ່າພື້ນທີ່ສີເທົາທີ່ຫຼາຍຄົນເຂົ້າໃຈກັນ ແລະ ມັກຈະເຂົ້າໃຈຜິດມາຕະຫຼອດ. ບາງຄົນທີ່ເວົ້າເຖິງພວກເຮົາຍັງບໍ່ເຄີຍເຫັນ ຫຼື ເຂົ້າມາເບິ່ງສິ່ງທີ່ພວກເຮົາປ່ຽນແປງ. ດັ່ງນັ້ນ, ຕົນຈຶ່ງຮູ້ສຶກວ່າບໍ່ຢາກໄປເສຍເວລາຕ້ອງໄປອະທິບາຍໃນສິ່ງທີ່ບໍ່ແມ່ນເລື່ອງຈິງ. ທຸກຄົນທີ່ຢູ່ໃນເຂດເສດຖະກິດພິເສດສາມຫຼ່ຽມຄຳ ແມ່ນຮູ້ດີ, ເຊັ່ນດຽວກັບນັກລົງທຶນທີ່ເຂົ້າມາລົງທຶນກໍຮູ້ ແລະ ເຂົ້າໃຈດີ. ນອກນັ້ນ, ລັດຖະບານ ສປປ ລາວ ກໍຮູ້ວ່າພວກເຮົາມີເປົ້າໝາຍໃນການພັດທະນາແນວໃດ, ຈຶ່ງບໍ່ຈຳເປັນທີ່ຈະຕ້ອງອອກມາແກ້ຂ່າວ, ແຕ່ວ່າໃຫ້ທຸກຢ່າງທີ່ກຳລັງຈະເກີດຂຶ້ນເປັນເຄື່ອງພິສູດແທນ. ນອກຈາກນັ້ນ, ທາງສຳນັກຂ່າວໄທຍັງຖາມທ່ານ ເຈົ້າເຫວີຍ ວ່າຮູ້ຈັກທ່ານ ຊູວິດ ກະມົນວິສິດ ອະດີດຫົວໜ້າພັກຮັກປະເທດໄທ ແລະ ເຄືອຂ່າຍກຸ່ມນັກລົງທຶນມາເຟຍຈີນສີເທົາຫຼືບໍ່, ແຕ່ສຸດທ້າຍທ່ານ ເຈົ້າເຫວີຍ ກໍໄດ້ປະຕິເສດ, ພ້ອມທັງຖາມຄືນວ່າ ຊູວິດ ແມ່ນໃຜ? ເພາະຕົນບໍ່ເຄີຍຮູ້ຈັກ ແລະ ບໍ່ຢາກຈະຮູ້ຈັກ, ແຕ່ເປັນຫຍັງຕ້ອງມາໃສ່ຮ້າຍປ້າຍສີ ພາດພິງວ່າຕົນເປັນຜູ້ທີ່ຢູ່ເບື້ອງຫຼັງຫຼືບໍ່? ນັກທຸລະກິດຊາວຈີນຄົນໜຶ່ງທີ່ເຂົ້າມາພັດທະນາພື້ນທີ່ໃຫ້ມີຄວາມຈະເລີນ ແລະ ມັ່ງຄັ່ງແບບຕົນ, ແລ້ວເປັນຫຍັງ ຄົນອື່ນຈຶ່ງຕ້ອງມາອ້າງຊື່ຕົນເອງວ່າກ່ຽວຂ້ອງກັບກຸ່ມຄົນບໍ່ດີທີ່ເປັນຂ່າວໃນປະເທດໄທ. ມັນເປັນຄົນລະເລື່ອງເລີຍ. ນອກຈາກນີ້, ກະແສຂ່າວທີ່ພະຍາຍາມເຊື່ອມໂຍງໃຫ້ຫ້າເສືອມັງກອນ ໂດຍອ້າງວ່າຕົນກ່ຽວຂ້ອງກັບພວກນັ້ນ ກໍເກືອບວ່າຈະເປັນເລື່ອງທີ່ເປັນໄປບໍ່ໄດ້ເລີຍ, ເພາະວ່ານັກລົງທຶນຈີນມີຢູ່ທົ່ວໂລກ, ຫາກຈະກ່າວອ້າງກັນ ຕ້ອງມີຫຼັກຖານມາພິສູດ, ຢ່າມາເວົ້າມົ້ວ ເພື່ອສິ່ງໃດສິ່ງໜຶ່ງມັນບໍ່ຍຸຕິທຳສຳລັບຕົນເອງ. ມາໃນທຸກມື້ນີ້, ເຂດເສດຖະກິດພິເສດບໍ່ແມ່ນດິນແດນສົນທະຍາ ຕາມທີ່ຄົນທົ່ວໄປເຂົ້າໃຈກັນ, ແຕ່ປັດຈຸບັນມີຄວາມປອດໄພ ພ້ອມທັງຕ້ອນຮັບທຸກເຊື້ອຊາດ, ໂດຍສະເພາະນັກທ່ອງທ່ຽວທີ່ຢາກເຂົ້າມາທ່ອງທ່ຽວ ແມ່ນສາມາດມາໄດ້ເລີຍ, ເພາະທີ່ນີ້ມີຄວາມປອດໄພ ແລະ ຍັງຈະໄດ້ສຳຜັດກັບແຫຼ່ງທ່ອງທ່ຽວທາງດ້ານອາຫານ ແລະ ວິຖີຊີວິດຂອງຄົນຈີນ ແລະ ຄົນລາວ. ສ່ວນກໍລະນີທີ່ສະຫະລັດອາເມລິກາຂຶ້ນແບລັກລິສຕົນເອງ, ທາງທ່ານ ເຈົ້າເຫວີຍ ໄດ້ຕອບວ່າບໍ່ໄດ້ໃຫ້ຄວາມສົນໃຈຫຍັງ ແລະ ພ້ອມທັງມີມຸມມອງວ່າທາງສະຫະລັດອາເມລິກາພະຍາຍາມຈະບອກກ່າວໃຫ້ຄົນທົ່ວໂລກເຂົ້າໃຈຜິດມາຕະຫຼອດ, ພະຍາຍາມທີ່ຈະໃສ່ໝວກໃຫ້ຄົນອື່ນເປັນມາເຟຍ ຫຼື ພໍ່ຄ້າຢາເສບຕິດ, ເຊິ່ງຕົນເບິ່ງວ່າມັນບໍ່ຍຸຕິທຳ. ແລະ ມາໃນມື້ນີ້ ທ່ານ ເຈົ້າເຫວີຍ ຍັງຢືນຢັນວ່າ ເຂດເສດຖະກິດພິເສດສາມຫຼ່ຽມຄຳ ຄືພື້ນທີ່ສີຂາວ ທີ່ມີຄວາມປອດໄພ ແລະ ເປັນແຫຼ່ງລົງທຶນ, ແຫຼ່ງທ່ອງທ່ຽວລະດັບໂລກ ທີ່ໃຜໆກໍບໍ່ຄວນແນມຂ້າມອີກຕໍ່ໄປນັ້ນເອງ.